ຫ່ຜາສາດເຜິ້ງໃນບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ມີຄວາມສວຍສົດງົດງາມຕາມຂະໜົບທຳນຽມອັນດີງາມ, ເຊິ່ງມີການນຳພາກລັດນຳໂດຍທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພັນລະຍາການນຳ ຕະຫຼອດຮອດມວນຊົນຊາວລາວ ຊາວນະຄອນຫຼວງວຽງຈັນ ຈຳນວນຫຼວງຫຼາຍເຂົ້າຮ່ວມພິທີແຫ່ຜາສາດເຜິ້ງ ໃນຕອນບ່າຍຂອງວັນທີ 4 ພະຈິກ 2025 ຢູ່ດ້ານໃນກົມມະລຽນພະທາດຫຼວງວຽງຈັນ. ພິທີແຫ່ຜາສາດເຜິ້ງຖືວ່າເປັນປະເພນີທີ່ສຳຄັນອີກອັນໜຶ່ງ ທີ່ໄດ້ສືບທອດ ແລະ ປະຕິບັດກັນມາໃນງານບຸນນະມັດສະການພະທາດຫຼວງ ໂດຍເປັນເວລາຫຼາຍກວ່າສີ່ສະຕະວັດແລ້ວ, ເຊິ່ງຂະບວນແຫ່ຜາສາດເຜິ້ງແມ່ນເລີ່ມໃນຕອນບ່າຍຂອງມື້ຂຶ້ນ 14 ຄ່ຳ ເດືອນ 12 ລາວ. ສຳລັບຜາສາດເຜິ້ງທີ່ນຳມາແຫ່ນັ້ນ ແມ່ນເຮັດມາຈາກຕົ້ນກ້ວຍ, ດອກໄມ້ ແລະ ອື່ນໆ, ປະດັບປະດາດ້ວຍດອກເຜິ້ງ ຫຼື ຂີ້ເຜິ້ງ ແລະ ເຄື່ອງໃຊ້ສອຍຕ່າງໆ ເຊັ່ນ ສໍດຳ, ປາກກາ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນ ທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນ ມີຄວາມໝາຍທີ່ສະແດງໃຫ້ເຫັນເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີແຫ່ຜາສາດເຜິ້ງທີ່ຈັດຂຶ້ນໃນທຸກໆປີ ແມ່ນແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງລາວໄວ້ໃຫ້ເຖິງເຊັ່ນລູກເຊັ່ນຫຼານ. ສຳລັບຂະບວນແຫ່ຜາສາດເຜິ້ງໃນປີນີ້ ປະກອບດ້ວຍຂະບວນພະເຖລານຸເຖລະ, ຂະບວນການນຳສິລະປະ, ມີຜາສາດເຜິ້ງທີ່ເປັນທາງການ 16 ຫຼັງຈາກສີ່ເມືອງໃນຄື ເມືອງຈັນທະບູລີ, ສີສັດຕະນາກ, ຈັນທະບູລີ ແລະ ເມືອງສີໂຄດຕະບອງ, ເມືອງລະສີ່ຫຼັງ. ນອກນີ້ຍັງມີຫົກຂະບວນກ້ອນແຫ່ຄື ກ້ອນທຸງຊາດ, ທຸງສາສະໜາ ແລະ ທຸງທິວ, ກ້ອນພະສົງ 80 ອົງ, ກ້ອນການນຳ, ກ້ອນຜາສາດເຜິ້ງ, ກ້ອນຜ້າຫາງ, ເກົ້າພົມບຽງແພ, ກ້ອນສິລະປະດົນຕີ, ຟ້ອນຖັງບັ້ງ, ກ້ອນມວນຊົນທົ່ວໄປ. ການແຫ່ຜາສາດເຜິ້ງ ແມ່ນໄດ້ແຫ່ອ້ອມພະທາດຫຼວງດ້ານໃນ ຫຼື ນອກກົມມະລຽນສາມຮອບ. ຫຼັງຈາກນັ້ນກໍມີພິທີທາງສາສະໜາ ໂດຍພະເຖລານຸເຖລະ, ການນຳພາກລັດ, ການນຳນະຄອນຫຼວງວຽງຈັນ ນຳພາພິທີທາງສາສະໜາ ໄຫວ້ພະຮັບສິນ, ບູຊາລັດຕະນະໄຕ ແລະ ຖວາຍຜາສາດເຜິ້ງ. ຂ້ານ້ອຍຊື່ນາງ ບົວລະພັນ ພົມມະວົງເນາະ, ມາຈາກບ້ານທົ່ງສັງນາງ. ຂ້ານ້ອຍມາແຫ່ຜາສາດເຜິ້ງປີນີ້ກໍເຄີຍປະຕິບັດມາທຸກປີເນາະ, ມາແຕ່ນ້ອຍເນາະ, ພໍ່ແມ່ພາມາ. ປີນີ້ຖືວ່າຖືກປີທີ 25 ເນາະ, ຄົບຮອບທີ່ວ່າເຮົາແຕ່ງງານກໍໄດ້ມາທຸກປີນະ. ຢາກເຊີນຊວນໝູ່ເພື່ອນພີ່ນ້ອງຢູ່ທາງໃກ້ໄກເນາະ, ຕ່າງປະເທດບໍ, ພີ່ນ້ອງຊາວບ້ານໃກ້ເຮືອນຄຽງ ໄດ້ພາກັນມາແຫ່ຜາສາດເຜິ້ງ. ຖືວ່າຜາສາດເຜິ້ງນີ້ແມ່ນມັນຮີດຄອງປະເພນີອັນດີງາມຂອງຊາດລາວເນາະ, ໄດ້ນັບຖືມາແຕ່ບັນພະບຸລຸດວ່າຊີ້ຊະ, ແຕ່ພະເຈົ້າໄຊເສດຖາເນາະ. ຂ້ານ້ອຍກໍໄດ້ມາກາບໄຫວ້ທຸກໆປີ, ມາຂໍບຸນຂໍບາລະມີນຳເພິ່ນຫັ້ນແຫຼະ. ອັນໃດດີງາມ ຂ້ານ້ອຍກໍໄດ້ສ້າງສາພັດທະນາປະເທດຊາດ, ພາໃຫ້ປະຊາຊົນນັ້ນໄດ້ມາຢູ່ຈຸດນີ້ສຳເລັດ. ຂໍໃຫ້ທຸກຄົນເຊີນຊວນກັນເດີພີ່ນ້ອງຊາວລາວ ຊາວຫຍັງກະຢ່າ ທົ່ວໂລກທີ່ວ່າຮູ້ຈັກປະເທດລາວ ໃຫ້ມາທ່ຽວຊົມປະເທດລາວ ໃນນາມນະມັດສະການພະທາດຫຼວງ, ມາແວ່ ມາກາບ ມາໄຫວ້ ເປັນສິ່ງສັກກາລະບູຊາຂອງຊາວລາວທົ່ວປະເທດເນາະ. ຂໍຂອບໃຈ. ໃນການແຫ່ຜາສາດເຜິ້ງນັ້ນ, ຊາວລາວບັນດາເຜົ່າ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່, ຊາວໜຸ່ມຍິງຊາຍ ລວມເຖິງເດັກນ້ອຍ ໄດ້ເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ, ຜູ້ຊາຍນຸ່ງຖືສຸພາບ, ສ່ວນແມ່ຍິງເອງກໍນຸ່ງຖືຕາມເອກະລັກຂອງແມ່ຍິງລາວ, ໃສ່ສິ້ນບຽງແພ, ຖືຜາສາດເຜິ້ງແຫ່ໄປຕາມຂະບວນ. ເຊິ່ງຂະບວນການແຫ່ແມ່ນປະສົມປະສານດ້ວຍສຽງຂັບສຽງລຳຈາກທ້ອງຖິ່ນຕ່າງໆ ທີ່ຟັງແລ້ວເປັນໜ້າອອນຊອນໃຈ. ພ້ອມນັ້ນຍັງມີຂະບວນແຫ່ຜາສາດເຜິ້ງຈາກພາກສ່ວນຕ່າງໆ ທີ່ມີການນຸ່ງຖືຂອງແຕ່ລະຊົນເຜົ່າ, ເຊິ່ງສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າອີກດ້ວຍ. ການແຫ່ຜາສາດເຜິ້ງນັ້ນແມ່ນໄດ້ມີມວນຊົນຈຳນວນຫຼາຍ ແຫ່ອ້ອມຮອບນອກກົມມະລຽນພະທາດຫຼວງສາມຮອບ, ກ່ອນທີ່ຂະບວນຈະແຫ່ຜ່ານປະຕູເບື້ອງຕາເວັນອອກ ເພື່ອເຂົ້າແຫ່ອ້ອມພະທາດຫຼວງຢູ່ດ້ານໃນກົມມະລຽນ, ເຊິ່ງມວນຊົນຈຳນວນຫຼວງຫຼາຍແມ່ນໄດ້ນຳເອົາຜາສາດເຜິ້ງ ແລະ ດອກໄມ້ທູບທຽນຂອງຕົນນຳໄປວາງອ້ອມຮອບພະທາດຫຼວງ ເພື່ອເປັນການສັກກາລະບູຊາອົງພະທາດຫຼວງມິ່ງຂວັນຊາວລາວ ຕາມຂະໜົບທຳນຽມທີ່ສືບທອດກັນມາ. ມື້ນີ້ກະມີຂະບວນຜາສາດເຜິ້ງມາແຫ່ນຳເພິ່ນເນາະ ເພື່ອຄວາມເປັນສິລິມົງຄຸນຂອງປວງປະຊາຊົນລາວເຮົາໃນງານນະມັດສະການພະທາດຫຼວງ. ໃນນີ້ເຮົາກໍຮັກສາມູນເຊື້ອຂອງວັດທະນະທຳລາວ ໂດຍການ ເພິ່ນເອີ້ນວ່າເຜົ່າລາວເນາະ ມາໃນນາມເຜົ່າລາວ ມີລາວເທິງ ລາວໄທລື້ແດ່ ລາວກາງແດ່ ຫຼາຍເຜົ່າມາປະສົມປະສານກັນເນາະ ເພາະວ່າມາຮ່ວມໃນງານນະມັດສະການພະທາດຫຼວງ ເພື່ອຮັກສາອະນຸລັກວັດທະນະທຳ ຮີດຄອງປະເພນີລາວເຮົາ. ໃນນີ້ກໍຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າເຮົາເນາະ ໃຫ້ຄວາມສຳຄັນໃນງານບຸນນະມັດສະການພະທາດຫຼວງນີ້ ໂດຍການທີ່ວ່າ ເບື້ອງຕົ້ນກໍແມ່ນເຄື່ອງນຸ່ງຖືເຮົານີ້ແຫຼະເນາະ ເພື່ອຮັກສາອະນຸລັກວັດທະນະທຳເອກອ້າງຄວາມເປັນລາວຂອງເຮົາເນາະ. ມື້ນີ້ກໍຮູ້ສຶກພາກພູມໃຈເປັນຢ່າງຍິ່ງເນາະ ທີ່ວ່າໄດ້ເຂົ້າມາຮ່ວມໃນຂະບວນການແຫ່ຜາສາດເຜິ້ງໃນມື້ນີ້ເນາະ ຊຶ່ງສະຫະພັນແມ່ຍິງເມືອງຂອງພວກເຮົາກໍໄດ້ສົມທົບກັບບ້ານວັດທະນະທຳ ກໍຄືສະຖານທີ່ທ່ອງທ່ຽວວັດທະນະທຳເມືອງນາຊາຍທອງ ສະຖານທີ່ທ່ອງທ່ຽວບ້ານວັດທະນະທຳນາຊາຍທອງເນາະ. ຖືວ່າມື້ນີ້ກໍແມ່ນໄດ້ເຕົ້າໂຮມເອົາເອື້ອຍນ້ອງເນາະ ຄະນະບໍລິຫານງານ ກໍຄືສະຫະພັນແມ່ຍິງພາຍໃນເມືອງນາຊາຍທອງຂອງພວກເຮົາ ເຂົ້າມາຮ່ວມຂະບວນແຫ່ຜາສາດເຜິ້ງ ຊຶ່ງແຕ່ລະປີເນາະ ພວກເຮົາກໍໄດ້ເຕົ້າໂຮມເອື້ອຍນ້ອງເຂົ້າມາແຫ່ຜາສາດເຜິ້ງ ຢູ່ບຸນນະມັດສະການພະທາດຫຼວງຂອງທຸກໆປີເນາະ ຊຶ່ງປີນີ້ກໍຖືວ່າເປັນປີພິເສດເນາະ ຊຶ່ງງານບຸນນະມັດສະການພະທາດຫຼວງຂອງພວກເຮົາກໍຖືວ່າມີຫຼາກຫຼາຍຜະລິດຕະພັນທີ່ໄດ້ມາວາງສະແດງສິນຄ້າເນາະ ຊຶ່ງກະສ່ວນໃຫຍ່ກະແມ່ນເປັນປະເພດກະສິກຳເນາະ ຫັດຖະກຳ ແລ້ວກະສີໄມ້ລາຍມືຂອງເອື້ອຍນ້ອງແມ່ຍິງທົ່ວປະເທດເນາະ. ເວົ້າລວມ ເວົ້າສະເພາະກະຄືທົ່ວແມ່ຍິງເມືອງນາຊາຍທອງຂອງພວກເຮົາເນາະ. ຈາກປະເພນີອັນດີງາມທີ່ສືບທອດກັນມາຫຼາຍຍຸກຫຼາຍສະໄໝນີ້ ໄດ້ເຮັດໃຫ້ວັດທະນະທຳຂອງຊາດຍິ່ງຈະເລີນຮຸ່ງເຮືອງ. ຂະບວນແຫ່ຜາສາດເຜິ້ງໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ເຊິ່ງໃນແຕ່ລະປີນັກທ່ອງທ່ຽວເຂົ້າຊົມຂະບວນແຫ່ຜາສາດເຜິ້ງເປັນຈຳນວນຫຼວງຫຼາຍ. ຂະບວນແຫ່ຜາສາດເຜິ້ງປີນີ້ເປັນອີກປີໜຶ່ງທີ່ມີຄວາມຍິ່ງໃຫຍ່ງົດງາມ, ບົ່ງບອກເຖິງຄວາມເຫຼື້ອມໃສສັດທາອັນແຮງກ້າທີ່ມີຕໍ່ພະທາດຫຼວງທີ່ເປັນມໍລະດົກອັນປະເສີດຂອງຊາດ, ເຊິ່ງຈະເລີນຮຸ່ງເຮືອງຢູ່ກັບຊາດລາວເຮົາຕະຫຼອດກາລະນານ. ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຮ່ວມກັບສະມາຄົມທຸລະກິດໜຸ່ມເມືອງໄຊເສດຖາ ເປີດບູດວາງສະແດງໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ທີ່ເດີ່ນສະໜາມຫຼວງພະທາດຫຼວງ, ໂດຍທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເມືອງໄຊເສດຖາ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ໃນງານບຸນນະມັດສະການພະທາດຫຼວງວຽງຈັນປີນີ້ ທາງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຮ່ວມກັບສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ ໄດ້ມີສ່ວນຮ່ວມໃນການມາເປີດບູດວາງສະແດງສິນຄ້າຜະລິດຕະພັນ ແລະ ຜົນງານຂອງທາງສະມາຄົມ. ທັງນີ້ກໍເພື່ອເປັນການສ້າງກິດຈະກຳໜຶ່ງຂອງພາກທຸລະກິດ ເພື່ອປະກອບສ່ວນໃນການສ້າງເວທີ ເພື່ອເປັນການໂຄສະນາເຜີຍແຜ່ ສົ່ງເສີມຜະລິດຕະພັນທີ່ຜະລິດໃນລາວ ເພື່ອເອື້ອອຳນວຍການສົ່ງເສີມໃຫ້ແກ່ຜູ້ປະກອບການທີ່ເຮັດການຜະລິດທັງພາຍໃນ ແລະ ຕ່າງປະເທດ. ເວົ້າລວມເວົ້າສະເພາະກໍຄື ຜະລິດຕະພັນສິນຄ້າຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແລະ ເມືອງໄຊເສດຖາ ຕົ້ນຕໍແມ່ນການສ້າງຍີ່ຫໍ້ສິນຄ້າທີ່ຜະລິດໃນລາວໃຫ້ມີມາດຕະຖານ ແລະ ຄຸນນະພາບ, ສາມາດແຂ່ງຂັນຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ພ້ອມກັນນັ້ນກໍເພື່ອເປັນການສ້າງຄວາມພາກພູມໃຈ, ຊຸກຍູ້ສົ່ງເສີມໃຫ້ນຳໃຊ້ຜະລິດຕະພັນລາວ ແລະ ເພື່ອເປັນການຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດ. ເປົ້າໝາຍໂດຍລວມກໍເພື່ອໃຫ້ພາກທຸລະກິດສາມາດເປັນກຳລັງແຮງໜຶ່ງ ປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ສະບາຍດີ, ຂ້າພະເຈົ້າຊື່ ໄຊຍະເດດ ທາດາວົງ. ແຕ່ວ່າມື້ນີ້ພວກເຮົາກະໃນນາມຊາວໜຸ່ມເມືອງໄຊເສດຖາ ກະໄດ້ນຳພາກຳລັງຊາວໜຸ່ມມາເຂົ້າຮ່ວມປ້ອງກັນເວນຍາມນະມັດສະການພະທາດຫຼວງປະຈຳປີ 2025. ໃນນັ້ນພວກເຮົາກະໄດ້ມີສະມາຄົມທຸລະກິດໜຸ່ມເມືອງໄຊເສດຖາ ແລະກະສະມາຄົມທຸລະກິດໜຸ່ມນະຄອນຫຼວງ ໄດ້ມາວາງສະແດງສິນຄ້າ ເຊິ່ງຜະລິດຕະພັນຂອງຊາວໜຸ່ມນີ້ເປັນວຽກໜຶ່ງທີ່ສຳຄັນ ແລະກະເປັນຜະລິດຕະພັນຂອງ ມາຈາກຊາວໜຸ່ມ ເຊິ່ງພວກເຮົາມາວາງສະແດງກະມີຜະລິດຕະພັນຝຸ່ນຊີວະພາບ ແລະກະນ້ຳດື່ມ ອັນນັ້ນກະຍັງມີໄມ້ເກດສະໜາທີ່ວ່າຜະລິດເປັນນ້ຳຫອມ ແລະເຄື່ອງທີ່ວ່ານຳໃຊ້ສິ່ງທຳມະຊາດເພື່ອມາຮັບໃຊ້ສັງຄົມ. ແລະອີກຢ່າງໜຶ່ງ ຂ້າພະເຈົ້າໃນນາມຕາງໜ້າຄະນະພະນັກງານຊາວໜຸ່ມເມືອງໄຊເສດຖາ ຕາງໜ້າສະມາຄົມທຸລະກິດໜຸ່ມ ກໍຂໍເຊີນຊວນ ຊາວໜຸ່ມໄວໜຸ່ມ ຊາວນະຄອນຫຼວງ ເວົ້າລວມສະເພາະແມ່ນຊາວເມືອງໄຊເສດຖາ ໃຫ້ມາທ່ຽວຊົມໃນງານບຸນນະມັດສະການພະທາດຫຼວງປະຈຳປີ 25 ເຊິ່ງຈະມີຫຼາຍກິດຈະກຳ ຫຼາຍສິນຄ້າໃຫ້ໄດ້ເລືອກໃຊ້ ແລະ ພິເສດກໍແມ່ນເປັນການສົ່ງເສີມຜະລິດຕະພັນຂອງຊາວໜຸ່ມລາວ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ກະເປັນຜະລິດຕະພັນຂອງຊາວໜຸ່ມຕົວແບບຂອງເມືອງໄຊເສດຖາຂອງພວກເຮົາ. ຂໍຂອບໃຈ. ເນື່ອງໃນໂອກາດທີ່ທາງສະມາຄົມນັກທຸລະກິດໜຸ່ມໄດ້ເຂົ້າຮ່ວມງານວາງສະແດງ ແລະ ຂາຍສິນຄ້າສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ທ່ານຍັງໄດ້ເຊີນຊວນແຂກຄົນ ແລະ ການຈັດຕັ້ງສະມາຄົມທຸລະກິດທຸກພາກສ່ວນມາທ່ຽວຊົມບູດວາງສະແດງຕ່າງໆ, ທັງເປັນການຊ່ວຍສົ່ງເສີມຜະລິດຕະພັນລາວຂອງຄົນລາວ, ເວົ້າລວມເວົ້າສະເພາະຜະລິດຕະພັນຂອງທາງສະມາຄົມນັກທຸລະກິດໜຸ່ມ ເຊິ່ງເປັນຜະລິດຕະພັນລາວ, ທັງນີ້ເພື່ອເປັນການຮັກສາທຶນ, ຮັກສາແຫຼ່ງເງິນໄວ້ໃນປະເທດລາວຂອງພວກເຮົາ, ຄືດັ່ງຄຳຂວັນທີ່ວ່າ ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນ. ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້ ແມ່ນໄດ້ຈັດໃຫ້ມີກິດຈະກຳຫຼາກຫຼາຍຢ່າງທີ່ໜ້າສົນໃຈ ເພື່ອເປັນການດຶງດູດເອົານັກທ່ອງທ່ຽວ ກໍຄືມວນຊົນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມພາຍໃນງານບຸນຢ່າງຄຶກຄື້ນມ່ວນຊື່ນ. ໃນນັ້ນ ພິເສດແມ່ນການແຕ່ງກາຍຂອງໄວໜຸ່ມຍິງສາວ ທີ່ສວມໃສ່ໃນຊຸດລາວທີ່ສວຍງາມ, ມີຫຼາກຫຼາຍສີສັນໃຫ້ໄດ້ເລືອກໃສ່, ເຊິ່ງເປັນກິດຈະກຳໜຶ່ງທີ່ໄດ້ຮັບຄວາມສົນໃຈ ແລະ ນິຍົມຊົມຊອບຈາກມວນຊົນເປັນຈຳນວນຫຼາຍ, ໂດຍສະເພາະເອື້ອຍນ້ອງແມ່ຍິງທີ່ເຂົ້າມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນ ຕ້ອງໄດ້ໄປເຊົ່າຊຸດແບບລາວໆ ຢູ່ສະຖານທີ່ນະພາເຮືອນລາວ ຫຼື ເຮືອນຊົງລາວ ເພື່ອຖ່າຍຮູບຢູ່ຕາມແຕ່ລະຈຸດເກັບໄວ້ເປັນທີ່ລະນຶກ. ນີ້ເປັນຄັ້ງແລກທີ່ນ້ອງໄດ້ມາງານເທດສະການບຸນພະທາດຫຼວງເຈົ້າ. ນ້ອງມີຄວາມແບບພູມໃຈໃນຄວາມເປັນລາວ. ນ້ອງມັກການໃສ່ຊຸດລາວ, ຊຸດຜ້າໄໝລາວ. ນ້ອງຢາກເຜີຍແຜ່ວັດທະນະທຳຂອງປະເທດລາວໃຫ້ກັບຕ່າງຊາດໄດ້ຮູ້ວ່າປະເທດລາວເຮົາມີເອກະລັກຫຼາຍຢ່າງ ແລະ ເຊິ່ງບໍ່ແພ້ຊາດອື່ນ, ບໍ່ແພ້ປະເທດອື່ນ. ສິນຄ້າຂອງຄົນລາວ, ຊຸດຂອງຄົນລາວ, ຊຸດປະຈຳຊາດລາວ, ນີ້ຄືຄວາມເປັນລາວ. ໂດຍ ໂອ້ ເປັນຄັ້ງແລກທີ່ນ້ອງໄດ້ມາ ເພາະວ່ານ້ອງເປັນຄົນແຂວງອຸດົມໄຊ, ດົນໆກວ່າຈະໄດ້ມາ, ແຕ່ວ່າໄດ້ມາອັນຄັ້ງນີ້ນ້ອງຮູ້ສຶກແບບດີໃຈແຮງ, ຕື່ນເຕັ້ນ, ແລ້ວກໍງານຫັ້ນເປັນອີ່ຫຍັງທີ່ຕາມ່ວນຫຼາຍ. ຢາກເຊີນໃຫ້ຄົນອື່ນເຂົາເຈົ້າມາທ່ຽວງານບຸນທາດຫຼວງຂອງເຮົາ. ໂດຍ ສະບາຍດີເຈົ້າ, ຂ້ອຍເອງແມ່ນທ້າວສີໂພ ແດນພູເຂົາ ມາແຕ່ໄຊຍະບູລີ, ມາຮ່ວມບຸນເທດສະການປະຈຳປີຂອງນະຄອນຫຼວງວຽງຈັນ ກໍຄືບຸນພະທາດຫຼວງເນາະ, ເຊິ່ງກໍເປັນປີແລກທີ່ໄດ້ມາຮ່ວມງານ, ກໍມີຄວາມແບບດີໃຈຫຼາຍ ເພາະວ່າເປັນຄັ້ງທຳອິດເລີຍທີ່ມາຮ່ວມງານ, ກໍຍ້ອນວ່າ ເພາະວ່າປົກກະຕິບໍ່ຄ່ອຍໄດ້ໃສ່ຊຸດລາວແບບນີ້ເນາະ ຕາມຢູ່ບ້ານເຮົາ, ແຕ່ກໍມາບຸນທາດຫຼວງ ມີໂອກາດໄດ້ມາທ່ຽວຊົມ ກໍເລີຍຖືໂອກາດນີ້ແບບເຂົ້າມາເຊົ່າຊຸດ ລອງຊຸດແດ່ເຈົ້າ, ກໍມີຄວາມແບບ ມີຄວາມສຸກຫຼາຍເຈົ້າ. ກໍຢາກເຊີນຊວນໃຫ້ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ບໍ່ວ່າຈະຢູ່ພາກໃຕ້ພາກເໜືອ ເຂົ້າມາຮ່ວມມາທ່ຽວມາຊົມເທດສະການຂອງບ້ານເຮົາເນາະ, ປີໜຶ່ງມີເທື່ອໜຶ່ງເຈົ້າ. ສະບາຍດີເນາະ, ເຮົາຊື່ນ້ອຍເນາະ ມາແຕ່ໄຊຍະບູລີຄືກັນ, ແລ້ວກໍເປັນປີແລກທີ່ວ່າໄດ້ມາທ່ຽວບຸນນີ້ເນາະ. ກະກ່ອນອື່ນທີ່ວ່າເປັນຫຍັງທີ່ວ່າເຮົາຢາກມາເຊົ່າຊຸດ ກໍຍ້ອນວ່າເລື່ອງໂຕທຳອິດເລີຍກໍຄືມັນກ່ຽວກັບເລື່ອງຂອງວັດທະນະທຳຂອງລາວເນາະ ທີ່ວ່າເຮົາ ກໍຄືວ່າດົນໆເຮົານຸ່ງເທື່ອໜຶ່ງ ທີ່ວ່າມັນບໍ່ແມ່ນເຮົານຸ່ງໃນທຸກມື້, ແຕ່ວ່າກໍຢາກເພື່ອເປັນການສົ່ງເສີມຂອງທາງດ້ານວັດທະນະທຳແດ່. ໃນໂອກາດນີ້ ທ່ານນາງ ເພັນນະພາ ວົງສະໝໍລະພູມ ຜູ້ຈັດການນະພາເຮືອນລາວ ໄດ້ໃຫ້ສຳພາດວ່າ ປີນີ້ກໍເປັນອີກປີໜຶ່ງທີ່ທາງພວກເຮົາໄດ້ມີສ່ວນຮ່ວມ ແລະ ປະກອບສ່ວນໃນການອະນຸລັກວັດທະນະທຳລາວ ທີ່ເປັນເອກະລັກກໍຄືການປ່ຽນຊຸດ, ເຊົ່າຊຸດລາວ ແລະ ແຕ່ງກາຍຍ້ອນຍຸກ, ເຊິ່ງມື້ທຳອິດຂອງການເປີດງານບຸນພະທາດຫຼວງ ກໍໄດ້ຮັບການຕ້ອນຮັບຈາກມວນຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼາຍ, ໂດຍສະເພາະການເຊົ່ານຸ່ງຊຸດລາວ ກໍໄດ້ຮັບການຕ້ອນຮັບເປັນຢ່າງດີ. ປີນີ້ເປັນອີກປີໜຶ່ງທີ່ພິເສດ ເພາະວ່າເປັນປີທີ່ຄົບຮອບ 10 ປີຂອງນະພາເຮືອນລາວພວກເຮົາເນາະ, ລະພວກເຮົາກໍໄດ້ມີການ ປະດັບປະດາທີ່ແຕກຕ່າງຈາກທຸກປີ. ແນ່ນອນຢູ່ແລ້ວ ນະພາເຮືອນລາວເຮົາ ການປະດັບປະດາພວກເຮົານີ້ຊິແຕກຕ່າງກັນທຸກໆປີເລີຍ ເພື່ອເປັນໄຮໄລ ເພື່ອທີ່ຄົນຢາກມາປ່ຽນຊຸດ ກະມີແນວບ່ອນ ມີຈຸດຖ່າຍຮູບຫຼາກຫຼາຍຈຸດ ບໍ່ຊ້ຳກັບປີກາຍນີ້ເຈົ້າ. ມີອີກໜຶ່ງກິດຈະກຳທີ່ພວກເຮົາໄດ້ເຮັດຂຶ້ນມາໃນປີນີ້ ກໍຄືການເຮັດຄອນເທັນເນາະ ຫຼືວ່າເປັນການໃຫ້ຜູ້ທີ່ໄດ້ມາປ່ຽນຊຸດລາວເຮົາເນາະ ຖ່າຍຮູບໂພສລົງເຟສ ແລ້ວກະແຮັຊແທັກນະພາເຮືອນລາວເນາະ. ການທີ່ໂພສ ຫຼືວ່າການທີ່ລົງຮູບໃນທາງໂຊຊຽວທັງໝົດເລີຍ ແລະ ແມ່ນວ່າມີການລຸ້ນລາງວັນຫຼາຍກວ່າ 50 ລ້ານກີບ ແມ່ນພວກເຮົາໄດ້ມອບໃຫ້ ແລະ ຈະປະກາດວັນທີ 7 ເນາະ ຫຼັງແລ້ວງານ. ໂດຍກິດຈະກຳນີ້ກໍມີເງື່ອນໄຂ ກໍຄືວ່າ ໂອເຄ ຜູ້ໃດທີ່ມາຖ່າຍຮູບແຕ່ງກາຍຊຸດລາວ ໂພສລົງໄປແລ້ວ ແລ້ວກະໂດຍການເຊັກອິນນະພາເຮືອນລາວພວກເຮົາເນາະ ລະມີຄົນແຊ ຫຼືວ່າມີຄົນກົດໄລຫຼາຍ ລະແມ່ນພວກເຮົາເຂົ້າຂ່າຍໃນການຮັບລາງວັນເຈົ້າ. ຂ້າພະເຈົ້າທ້າຍນີ້ໃນນາມຜູ້ຈັດງານເນາະ ລະພວກເຮົາກະເຕີບໃຫຍ່ມານຳຄຽງຄູ່ກັບບຸນນະມັດສະການພະທາດຫຼວງເປັນເວລາ 10 ປີແລ້ວ. ຂ້າພະເຈົ້າກໍຢາກຂໍເຊີນຊວນພໍ່ແມ່ປະຊາຊົນທັງຕ່າງແຂວງ ໃນນະຄອນຫຼວງວຽງຈັນ ລະກະທັງຕ່າງປະເທດເຂົ້າມາຊົມນະພາເຮືອນລາວພວກເຮົາເນາະ. ພວກເຮົາຕັ້ງໃຈຫຼາຍໃນການອະນຸລັກວັດທະນະທຳລາວຄຽງຄູ່ກັບບຸນນະມັດສະການພະທາດຫຼວງ ແລະ ຢາກໃຫ້ຄົງປະເພນີສືບຕໍ່ໄປໄດ້ຍາວນານທີ່ສຸດເຈົ້າ. ແລະ ທ້າຍນີ້ຂ້າພະເຈົ້າກໍຕ້ອງຂໍຂອບໃຈພໍ່ແມ່ປະຊາຊົນ, ການນຳພາກລັດທີ່ສະໜັບສະໜູນ ແລະ ໃຫ້ໂອກາດນະພາເຮືອນລາວ ຫຼືວ່າບໍລິສັດ CNP ພວກເຮົາໄດ້ມາຈັດກິດຈະກຳໃນຊ່ວງບຸນນະມັດສະການພະທາດຫຼວງ ແລະ ຫວັງຢ່າງຍິ່ງວ່ານະພາເຮືອນລາວຈະຢູ່ໃນໃຈທຸກທ່ານຕະຫຼອດໄປເຈົ້າ. ພາຍໃນຂອບເຂດເຮືອນຊົງລາວຍັງໄດ້ຈັດໃຫ້ມີຮ້ານຫັດຖະກຳ, ສິນຄ້າກະສິກຳ, ຮ້ານອາຫານເຄື່ອງດື່ມ, ການຈຳລອງການຕ່ຳແຜ່ນແພ, ການສະແດງສິລະປະວັນນະຄະດີທີ່ເປັນເອກະລັກຂອງລາວ ກໍຄືຂອງແຕ່ລະຊົນເຜົ່າ, ພ້ອມທັງມີຈຸດຖ່າຍຮູບທີ່ຫຼາກຫຼາຍ ແລະ ສວຍງາມນຳອີກ. ສຳລັບຄ່າບໍລິການເຂົ້າຊົມສະຖານທີ່ນະພາເຮືອນລາວ ແມ່ນຍັງເກັບລາຄາເກົ່າເໝືອນທຸກປີຜ່ານມາ ກໍຄື 10,000 ກີບຕໍ່ຄົນຕໍ່ຄັ້ງ, ສ່ວນເດັກນ້ອຍ ແລະ ຜູ້ເຖົ້າແມ່ນເຂົ້າຟຣີໂດຍບໍ່ໄດ້ເສຍຄ່າ. ວັດວາອາຮາມ. ບຸນຈຸນລະກະຖິນສາມັກຄີທອດຖວາຍໃຫ້ແກ່ສອງວັດ ຈັດຂຶ້ນໃນວັນທີ 3 ພະຈິກ 2025 ທີ່ວັດບ້ານສົງເປື່ອຍ ເມືອງນາຊາຍທອງ ນະຄອນຫຼວງຈັນ, ເຊິ່ງກອງທີ 1 ທອດຖວາຍແດ່ວັດບ້ານສົງເປື່ອຍ ເພື່ອສົມທົບທຶນສ້າງຫໍພະ ແລະ ກອງທີ 2 ທອດຖວາຍແດ່ວັດບ້ານໂພໄຊ ເພື່ອສົມທົບທຶນສ້າງເຮືອນຄົວວັດ ໂດຍການເປັນເຈົ້າພາບຜ້າກະຖິນ ຂອງທ່ານນາງ ສະນັນຍາ ວົງຄຳສອນ ຫົວໜ້າໜ່ວຍງານຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ດ້ອຍໂອກາດ ມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ, ພ້ອມທັງມີພໍ່ແມ່ປະຊາຊົນ ຊາວພຸດທະສາສະນິກະຊົນ ຮ່ວມກັນໃສ່ບາດຢາດນ້ຳຢ່າງເປັນຂະບວນຟົດຟື້ນ. ເຊິ່ງພະອາຈານ ອະລຸນຕະຊາດ ເທບທິລາດ ຮັກສາການເຈົ້າອະທິການວັດບ້ານສົງເປື່ອຍ ເມືອງນາຊາຍທອງ ນະຄອນຫຼວງຈັນ ໄດ້ໃຫ້ສຳພາດວ່າ ການຈັດງານບຸນຄັ້ງນີ້ແມ່ນຈັດຂຶ້ນໃນທຸກປີ ປີໜຶ່ງມີຄັ້ງດຽວ ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດລາວ ກໍຄືຊາວພຸດທັງປວງໄດ້ຈັດຕັ້ງປະຕິບັດໄປເລື້ອຍໆ ເພື່ອສືບສານ ແລະ ເຜີຍແຜ່ໃຫ້ລູກຫຼານໄດ້ຮັບຮູ້ເຂົ້າໃຈເຖິງວັດທະນະທຳຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ຂໍນ້ອມຖວາຍຄວາມເຄົາລົບ ນ້ອມນະມັດສະການພະເດດພະຄຸນພໍ່ແມ່ຄູບາອາຈານ ພະເຖລານຸເຖລະ. ຂໍຖືເປັນກຽດຈະເລີນພອນມາຍັງສາຍທ່ານສັດທາອອກຕົນຍາດໂຍມທັງພາຍໃນ ແລະ ຕ່າງປະເທດ. ມື້ນີ້ຖືວ່າວັດບ້ານສົງເປື່ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນຂອງພວກເຮົາ ກໍຖືວ່າເປັນງານບຸນປະເພນີອັນໜຶ່ງທີ່ຍິ່ງໃຫຍ່ ແລະ ກໍມີຄວາມໝາຍຄວາມສຳຄັນຫຼາຍ, ນັ້ນກໍຄືງານບຸນກອງກະຖິນສາມັກຄີປະຈຳປີ 2025. ເຊິ່ງໂດຍສະເພາະມື້ນີ້ເຈົ້າພາບເຈົ້າສັດທາເພິ່ນກໍໄດ້ຕັ້ງຈິດຕັ້ງໃຈ ລະດົມຂົນຂວາຍວັດຖຸປັດໄຈ, ໂດຍສະເພາະກໍແມ່ນຜ້າກະຖິນ ເພື່ອມາທອດຖວາຍເຄນໃຫ້ແກ່ພໍ່ແມ່ຄູບາອາຈານຢູ່ວັດບ້ານສົງເປື່ອຍໃນມື້ນີ້. ສຳລັບຍອດປັດໄຈທັງໝົດທີ່ແຜ່ຜາຍຢາຍສັດທາໄດ້ ກໍແມ່ນຈະໄດ້ເອົາມາສົມທົບທຶນໃນການກໍ່ສ້າງວັດບ້ານສົງເປື່ອຍໃນຫຼາຍໆສິ່ງຫຼາຍໆຢ່າງທີ່ບໍ່ທັນສຳເລັດ, ໂດຍສະເພາະກໍແມ່ນຫໍພະພຸດທະຮູບ, ພະຍານາກ ແລ້ວກໍມີການບູລະນະພັດທະສິມມາ, ຕໍ່ໄປກໍຊິໄດ້ໃສ່ປະຕູແກ້ວ ບົວລະບັດພັດສີຕື່ມໃຫ້ສວຍສົດງົດງາມ, ເປັນບ່ອນທີ່ສົມຄວນແກ່ການກາບໄຫວ້ສັກກາລະບູຊາ ຂອງອອກຕົນຍາດໂຍມທີ່ໄດ້ວຽນວ່າຍໄປມາຢູ່ທາງເໜືອ ແລະ ໃຕ້ ທາງໃກ້ ແລະ ໄກ. ຊັ້ນມື້ນີ້ຂ້ານ້ອຍ ຫຼື ອາດຕະມາພາບ ໃນນາມອົງຮັກສາການເຈົ້າທີ່ການວັດ ໃນນາມພໍ່ແມ່ຄູບາອາຈານຢູ່ວັດບ້ານສົງເປືອຍ ກໍຖືວ່າດີອົກດີໃຈຫຼາຍທີ່ສັດທາມວນຊົນເພິ່ນກໍມາລົ້ນຫຼາຍພາຍມາກ ມາກໜ້າຫຼາຍຕາ ມາກຜູ້ຫຼາຍຄົນ ມາຈາກທົ່ວສາລະທິດ ຖືວ່າຫຼາຍເປັນພິເສດ ແລ້ວກໍເປັນບຸນທີ່ຍິ່ງໃຫຍ່ ເປັນບຸນທີ່ມີເນື້ອໃນຄວາມໝາຍ ແລະ ຄວາມສຳຄັນ ແລ້ວກໍເປັນໄປດ້ວຍບັນຍາກາດອັນເບີກບານມ່ວນຊື່ນ. ຊັ້ນມື້ນີ້ກໍຂໍຂອບອົກຂອບໃຈຍັງພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມເຈົ້າພາບເຈົ້າສັດທາທັງຫຼາຍ ທີ່ໃຫ້ຄວາມຮ່ວມມືອຸປະຖຳຄ້ຳຊູ ໄດ້ແບ່ງກິນແບ່ງທານຕະຫຼອດມາດ້ວຍດີ. ທ້າຍທີ່ສຸດນີ້ ຂໍອ້າງອີງເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ຈົ່ງມາເປັນເດຊະຕະບະຄຸ້ມຄອງປົກເກົ້າປົກເກົ້າໝ່ອມ ໃຫ້ທ່ານເຈົ້າພາບເຈົ້າມູນລະສັດທາ ແລະ ບັນດາທ່ານທັງຫຼາຍທີ່ຮັບຊົມຢູ່ທາງບ້ານ ໃຫ້ພົບແຕ່ຄວາມສຸກ ແລະ ຄວາມຈະເລີນ ດັ່ງພອນສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນຕະຫຼອດໄປເທີ້ນ. ສາທຸ. ພ້ອມນີ້ ທ່ານນາງ ສະນັນຍາ ວົງຄຳສອນ ເຈົ້າພາບຜ້າກະຖິນ ກໍໄດ້ໃຫ້ສຳພາດວ່າ ຜ່ານມາ ຕົນ ແລະ ຄອບຄົວ ແມ່ນໄດ້ເປັນເຈົ້າພາບຜ້າກະຖິນມາແລ້ວຫຼາຍວັດ ເພື່ອສົມທົບທຶນວັດຖຸປັດໄຈເຂົ້າໃນການສ້າງສາວັດວາອາຣາມ. ສຳລັບໜ່ວຍງານຂອງພວກເຮົາເນາະ ກໍຈະເນັ້ນໜັກກ່ຽວກັບເລື່ອງແມ່ຍິງກັບເດັກນ້ອຍໂດຍສະເພາະ. ສຳລັບຄຳວ່າເດັກນ້ອຍທີ່ວ່າດ້ອຍໂອກາດນັ້ນເນາະ ກໍຄືເດັກນ້ອຍທີ່ບໍ່ມີເງິນ ຫຼືວ່າບໍ່ມີງົບປະມານໃນການປິ່ນປົວ. ທາງໜ່ວຍງານຂອງພວກເຮົານີ້ ຢ່າງເຄສທີ່ຜ່ານມາມື້ກ່ອນນີ້ເນາະ ທາງພວກເຮົາກໍໄດ້ຂຶ້ນເອົາລົດ ທາງໜ່ວຍງານລົດແອມບູລັນຂອງພວກເຮົາຂຶ້ນໄປຮັບຫຼານນ້ອຍອາຍຸ 3 ເດືອນທີ່ເປັນປອດອັກເສບເນາະ ທີ່ວ່າທາງໂຮງໝໍຫຼວງພະບາງເພິ່ນປົວ ອາການເພິ່ນບໍ່ຄ່ອຍດີຂຶ້ນ. ທາງພວກເຮົາກະນຳເອົາລົດໄປຮັບມາແຕ່ຫຼວງພະບາງ ເພື່ອມາປິ່ນປົວຢູ່ໂຮງໝໍໃຫຍ່ມະໂຫສົດ. ສຳລັບທຸກໆປີເນາະ ຂ້າພະເຈົ້າເອງກໍເປັນຄົນໜຶ່ງທີ່ວ່າມັກເຮັດບຸນ. ງານກະຖິນນີ້ກໍເປັນງານໜຶ່ງທີ່ສຳຄັນ ຫຼັງຈາກທີ່ວ່າອອກພັນສາລາພະເຈົ້າແລ້ວເນາະ ກໍເປັນການທີ່ວ່າຮັກສາຮີດຄອງປະເພນີ. ການແຫ່ກະຖິນ ຫຼືວ່າການຖວາຍຜ້າກະຖິນເນາະ ກໍເປັນອານິສົງໃຫຍ່. ຂ້າພະເຈົ້າເອງກັບຄອບຄົວກໍແມ່ນຖວາຍທຸກໆປີ, ແຕ່ວ່າປີນີ້ກໍຈະພິເສດແດ່ໜ້ອຍໜຶ່ງ ເພາະວ່າປີນີ້ພວກເຮົາເຮັດນຳກັນຢູ່ເກົ້າວັດ. ເກົ້າວັດນີ້ກໍມີທັງຄອບຄົວຂອງຂ້າພະເຈົ້າ ແລ້ວກໍມີອອກຕົນຍາດໂຍມ ຫຼືວ່າເຈົ້າສັດທາ ຫຼືວ່າໝູ່ເພື່ອນທີ່ຢູ່ໃນເຟສບຸກ ແລ້ວກໍພີ່ນ້ອງທີ່ວ່າເພິ່ນຮູ້ຂ່າວເນາະ ເພິ່ນກໍໄດ້ມາຮ່ວມເຮັດບຸນນຳ. ແລະ ມື້ນີ້ກໍແມ່ນວັດສົງເປືອຍ ແລະ ວັດໂພໄຊເນາະ ທີ່ຂ້າພະເຈົ້າເປັນເຈົ້າພາບສັດທາ. ມື້ນີ້ກໍຮູ້ສຶກດີໃຈແຮງ ແລ້ວກໍອີ່ມບຸນຫຼາຍ. ບໍ່ຄິດວ່າຄົນຊິຫຼາຍປານນີ້ເນາະ ເພາະວ່າມັນເປັນມື້ວັນຈັນແດ່. ຄິດວ່າເພິ່ນຊິໄປລາໄປການ ແຕ່ວ່າ ວ້າ ຄົນຫຼາຍແຮງ ກໍເປັນອານິສົງເປັນບຸນແຮງ. ກໍຂໍອະນຸໂມທະນາບຸນ ແລ້ວກໍຂໍຂອບໃຈເນາະ ທີ່ວ່າເພິ່ນມາຮ່ວມງານໃນຄັ້ງນີ້. ໂດຍສຸດທ້າຍນີ້ເນາະ ຂ້າພະເຈົ້າເອງກໍຢາກໃຫ້ທຸກຄົນເນາະ ບໍ່ໃຫ້ຖິ້ມໃຫ້ປະທາງພະພຸດທະສາສະໜາ. ບໍ່ວ່າເຮົາຈະເຮັດບຸນທາງໃດ ບໍ່ວ່າຈະເຮັດເປັນນຳຄົນທຸກຍາກ ຫຼືວ່າເຮັດທາງວັດທາງວາເນາະ ຊ່ອຍເສີມສ້າງພະພຸດທະສາສະໜາຂອງພວກເຮົາເນາະ ໃຫ້ຈະເລີນຮຸ່ງເຮືອງເນາະ. ກໍຝາກໃຫ້ພໍ່ແມ່ພີ່ນ້ອງປະຊາຊົນມາເຮັດບຸນນຳກັນຫຼາຍໆເດີ້. ສຳລັບງານບຸນຄັ້ງນີ້ ແມ່ນໄດ້ຮວບຮວມວັດຖຸປັດໄຈ ລວມເປັນເງິນທັງໝົດ 90 ກວ່າລ້ານກີບ, ເຊິ່ງປັດໄຈສ່ວນນີ້ແມ່ນຈະນຳໄປພັດທະນາທັງສອງວັດໃຫ້ມີຄວາມສວຍງາມ, ກາຍເປັນບ່ອນຂາບໄຫວ້ສັກກາລະບູຊາ ແລະ ບ່ອນຮ່ວມທຳບຸນ ເປັນທີ່ເພິ່ງທາງດ້ານຈິດໃຈຂອງຍາດໂຍມຊາວພຸດໃນພາຍພາກໜ້າ. ພິຈາລະນາແລ້ວ ເຫັນສົມຄວນແກ່ພະຄູອະລຸນປະສາດເທພິລາດ. ພໍ່ແມ່ປະຊາຊົນຈຳນວນຫຼວງຫຼາຍໄດ້ພ້ອມກັນແຫ່ຜາສາດເຜິ້ງ ຢູ່ທີ່ວັດໄຕໃຫຍ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢ່າງສວຍສົດງົດງາມ, ເຊິ່ງເປັນຮີດຄອງປະເພນີທີ່ໄດ້ປະຕິບັດສືບທອດກັນມາ ພ້ອມກັບບຸນນະມັດສະການພະທາດຫຼວງວຽງຈັນ. ເຊິ່ງພໍຮອດມື້ 15 ຄ່ຳ ເດືອນ 12 ຂອງລາວທຸກໆປີ, ຢູ່ທີ່ວັດໄຕໃຫຍ່ກໍຈະມີພິທີການແຫ່ຜາສາດເຜິ້ງ, ວຽນທຽນ, ຈູດບັ້ງໄຟບູຊາ ແລະ ຄົບງັນດ້ວຍມະໂຫລະສົບ. ນອກຈາກນີ້ແລ້ວ, ພໍຮອດມື້ແຮມ 1 ຄ່ຳ ເດືອນ 12 ລາວ ກໍຈະມີການເຕົ້າໂຮມພະສົງສາມະເນນ, ເຖົ້າແກ່ອາວຸໂສ ແລະ ພໍ່ແມ່ປະຊາຊົນ ພ້ອມກັບຕົ້ນກາລະພຶກ ແລະ ດອກໄມ້ທູບທຽນ ຢູ່ທີ່ວັດອົງຕື້. ຫຼັງຈາກນັ້ນ, ພໍຮອດເວລາ 20 ໂມງ ກໍຈະມີພິທີແຫ່ຂະບວນຜາສາດເຜິ້ງ ຈາກວັດອົງຕື້ໄປຫາວັດອິນແປງ ແລະ ຈູດບັ້ງໄຟບູຊາຕາມຮີດຄອງປະເພນີ ຫຼັງຈາກນັ້ນກໍແຫ່ຜາສາດເຜິ້ງຈາກວັດອິນແປງ ກັບຄືນມາຫາວັດອົງຕື້ ພ້ອມຖວາຍດອກໄມ້ທູບທຽນ, ຈູດບັ້ງໄຟບູຊາ, ຄົບງັນຕາມຮີດຄອງປະເພນີ ອັນເອີ້ນວ່າບຸນພະທາດຫຼວງວຽງຈັນ ແມ່ນຈົບຢູ່ທີ່ວັດອົງຕື້. ສຳລັບປະເພນີນີ້ແມ່ນໄດ້ສືບທອດປະຕິບັດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ ເມື່ອ 400 ກວ່າປີທີ່ຜ່ານມາ, ທີ່ພະອົງໄດ້ນຳພາສ້າງສາບູລະນະວັດດັ່ງກ່າວນີ້ຂຶ້ນ ພ້ອມກັບພະທາດຫຼວງວຽງຈັນ, ຈົນໄດ້ກາຍມາເປັນຮີດຄອງປະເພນີ ປະຕິບັດສືບທອດກັນມາຈົນເທົ່າ ກີບ. ບຸນກະຖິນສາມັກຄີວັດປ່າຄວາຍແດງ ສຳໂພທິຍານ ບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາ 4 ພະຈິກ 2025 ໂດຍການນຳພາຂອງພະອາຈານປະລິນຍາໂທ ປະນັດດາ ທັດສະພອນ ເຈົ້າອະທິການວັດປ່າຄວາຍແດງ ສຳໂພທິຍານ ໂດຍມີອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ລວມໄປເຖິງປະຊາຊົນຊາວພຸດທະສາສະນິກະຊົນເຂດໃກ້ຄຽງ ເຂົ້າຮ່ວມທຳບຸນຄັ້ງນີ້ຢ່າງພ້ອມພຽງ. ເຊິ່ງໃນວັນທີ 3 ພະຈິກ ແມ່ນໄດ້ນຳພາຄະນະສົງອອກຕົນຍາດໂຍມ ຮ່າງຮາກະກຽມ ຕັ້ງກອງກະຖິນ ແລະ ຟັງທຳມະເທດສະໜາຄົບງັນຕາມປະເພນີ. ຕໍ່ມາວັນທີ 4 ພະຈິກ ແມ່ນໄດ້ມີພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ ແລະ ຫຼັງຈາກນັ້ນກໍໄດ້ມີການເຕົ້າໂຮມຍາດໂຍມເຈົ້າພາບເຈົ້າສັດທາ ແລະ ຊາວພຸດ ແຫ່ຜ້າກະຖິນຢ່າງເປັນຂະບວນຄຶກຄື້ນ. ເຊິ່ງການຈັດງານບຸນຄັ້ງນີ້ ພະອາຈານປະລິນຍາໂທ ປະນັດດາ ທັດສະພອນ ເຈົ້າອະທິການວັດປ່າຄວາຍແດງ ສຳໂພທິຍານ ໄດ້ກ່າວວ່າ ງານບຸນດັ່ງກ່າວແມ່ນໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ເຊົ້າ ແລະ ຢາດນ້ຳຮັບພອນ. ນ້ອມນະມັດສະການພະເຖລະນຸເຖລະ, ຂໍຄວາມສຸກຈະເລີນພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ຜູ້ພັກໃຝ່ໃນບຸນກຸສົນທັງຫຼາຍ. ອາດຕະມາພາບ ພະອາຈານປອງ ໃນນາມເຈົ້າອະທິການວັດປ່າຄວາຍແດງ ສຳໂພທິຍານ ບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອາດຕະມາພາບ ພະອາຈານປອງ ຈະໄດ້ກ່າວຈຸດປະສົງໃນການທຳບຸນມະຫາກຸສົນຜ້າກະຖິນສາມັກຄີ. ມື້ນີ້ວັນທີ 4 ພະຈິກ ປີ 2025 ກົງກັບວັນອັງຄານ. ສຳລັບມື້ນີ້ຢູ່ທີ່ວັດປ່າຄວາຍແດງຂອງເຮົາ ໄດ້ມີພິທີທອດຜ້າມະຫາກະຖິນສາມັກຄີ ໂດຍເພື່ອຈຸດປະສົງໃນການທຳບຸນໃນຄັ້ງນີ້ ເພື່ອເຕົ້າໂຮມແຮງຄວາມສາມັກຄີໃຫ້ເປັນປຶກແຜ່ນລະຫວ່າງຄະນະສົງ ແລະ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ສອງ ເພື່ອຮັກສາຮີດຄອງປະເພນີອັນດີງາມຂອງຊາດລາວໄວ້ ເຊິ່ງປະເພນີບຸນທອດຜ້າມະຫາກະຖິນສາມັກຄີນີ້ ເປັນປະເພນີທີ່ຄົນລາວຊາວພຸດເຮົາໄດ້ສືບທອດມາຕັ້ງແຕ່ບູຮານນະການ ຕົກຢູ່ໃນຮີດ 12 ເຊິ່ງເປັນປະເພນີທີ່ອຸດົມສົມບູນໄປດ້ວຍສິນ ດ້ວຍທຳ ດ້ວຍພາວະນາ ແລະ ຈຸດປະສົງທີສາມ ເພື່ອເຕົ້າໂຮມຮວມແຮງສາມັກຄີ ລະດົມປັດໄຈເຂົ້າໃນການກໍ່ສ້າງວັດວາອາຮາມພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ປັດຈຸບັນນີ້ຢູ່ທີ່ວັດປ່າຄວາຍແດງຂອງພວກເຮົາ ແມ່ນເລີ່ມກໍ່ສ້າງປະຕູໂຂງ ແລະ ຫໍກອງ ແລະ ຈະໄດ້ສ້າງສາລາໂຮງທຳຫຼັງໃໝ່ທີ່ຍັງບໍ່ສຳເລັດ. ສະນັ້ນຈຶ່ງຝາກໃຫ້ຍາດໂຍມຜູ້ໃຈບຸນໃຈກຸສົນສາມາດຮ່ວມໂມທະນາທານໄດ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍອວຍພອນໄຊໃຫ້ຍາດໂຍມທ່ານເຈົ້າພາບ ຈຳນວນລະສັດທາ ແລະ ຊາວພຸດທະບໍລິສັດທັງຫຼາຍທີ່ໄດ້ມາຮ່ວມໃນງານບຸນນີ້ກໍດີ ຫຼື ບໍ່ໄດ້ມາຮ່ວມກໍດີ ທີ່ໄດ້ຮັບຟັງ ແລະ ໄດ້ເບິ່ງຊົມກໍດີ ຂໍໃຫ້ທ່ານທັງຫຼາຍເຫຼົ່ານັ້ນ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ, ສຸຂະພາບເຂັ້ມແຂງ, ອາຍຸໝັ້ນຂວັນຍືນ, ນຶກຄິດສິ່ງໃດທີ່ເປັນໄປໂດຍຊອບ ປະກອບໂດຍທຳ ຂໍຈົ່ງສຳເລັດ, ສຳເລັດ, ສຳເລັດທຸກທ່ານທຸກຄົນເທີ້ນ. ພ້ອມນີ້, ທ່ານ ອາເລັກ ຈັນທະບູລີ ແລະ ທ່ານນາງ ອາລິສາ ພວງວິໄລສອນ ຕາງໜ້າໃຫ້ກັບເຈົ້າສັດທາຜ້າກະຖິນຫຼັກ ໄດ້ໃຫ້ສຳພາດກ່ຽວກັບການມາຮ່ວມເປັນເຈົ້າສັດທາຜ້າກະຖິນຄັ້ງນີ້ວ່າ. ໂດຍ ມື້ນີ້ເຮົາກະດີໃຈຫຼາຍເນາະ ທີ່ວ່າໄດ້ເປັນສ່ວນໜຶ່ງເນາະ ໄດ້ເປັນເຈົ້າພາບຮ່ວມກັນທີ່ບຸນກະຖິນວັດປ່າຄວາຍແດງເນາະ. ແມ່ນແລ້ວ. ເຊິ່ງທາງເຮົາກະໄດ້ເປັນເຈົ້າສັດທາເລັກນ້ອຍ ຄືຮ່ວມນຳເພິ່ນ 30 ລ້ານກີບເນາະ. ແລະກະດີໃຈຫຼາຍເນາະ ແບບ ແມ່ນແລ້ວ ຢາກເຊີນຊວນທຸກຄົນມາເນາະ ແບບວັດປ່າຄວາຍແດງ ຄືມາແລ້ວຄືສະບາຍໃຈເນາະ ແລະກະມື້ນີ້ຄືອີ່ມອົກອີ່ມໃຈ ອີ່ມບຸນນຳເນາະ ຫຼາຍຄົນມາຮ່ວມບຸນນຳກັນ ຄືຄຶກຄື້ນແຮງເນາະ. ໜຶ່ງມາກະແລ້ວແຕ່ຄວາມເຊື່ອຂອງບຸກຄົນເນາະ ສອງມາຄືກ່ອນຈະມາວັດນີ້ທຳອິດຄືເອື້ອຍຮັກພາມາເນາະ ແລ້ວກະຕັ້ງແຕ່ນັ້ນມາກະຄືມາ ທ່ຽວມາຫາພະອາຈານປ່ອງ ແມ່ນແລ້ວ ທ່ຽວມາຫາເພິ່ນຕະຫຼອດເລີຍ ມາແລ້ວຄືສະບາຍໃຈ. ຄືກະຢາກເຊີນທຸກຄົນມາເຮັດບຸນຢູ່ທີ່ວັດນີ້ເນາະ ໜຶ່ງມາແມ່ນສະຖານທີ່ກວ້າງຂວາງເນາະ ແລ້ວກະຫຼາຍຄົນເລີຍແລ້ວເນາະ ທີ່ວ່າມາເນາະ ຕາມທີ່ເຮົາມາເຫັນ. ເຊີນຊວນທຸກຄົນເດີ ມາເຮັດບຸນນຳກັນ ຍັງມີຫຼາຍບ່ອນເລີຍທີ່ເພິ່ນຈະກຳລັງສ້າງສາເນາະ ມາເຮັດບຸນຮ່ວມບຸນນຳກັນ ບໍ່ວ່າຈະຫຼາຍຫຼືໜ້ອຍກໍເປັນບຸນ ແລ້ວແຕ່ສັດທາ ແລ້ວແຕ່ນ້ຳໃຈເຮົາເດີ. ດີໃຈເນາະທີ່ວ່າປີນີ້ເປັນເຈົ້າພາບຄັ້ງແລກເດ້ນີ້ ແຕ່ວ່າປີໜ້າ ຖ້າວ່າບໍ່ມີຫຍັງປ່ຽນແປງກໍຢາກເປັນເຈົ້າພາບອີກເນາະ. ສຳລັບງານບຸນຄັ້ງນີ້ ແມ່ນໄດ້ຮວບຮວມວັດຖຸປັດໄຈ ລວມເປັນເງິນທັງໝົດ 700 ລ້ານກີບ, ເຊິ່ງປັດໄຈສ່ວນນີ້ແມ່ນຈະນຳໄປສ້າງປະຕູໂຂງ, ຫໍກອງ ແລະ ກໍ່ສ້າງສາລາໂຮງທຳຫຼັງໃໝ່ໃຫ້ສຳເລັດ. ໄພນ້ຳຖ້ວມ. ວັນທີ 31 ຕຸລາ 2025 ຜ່ານມານີ້, ທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາໄພພິບັດຫຼັງນ້ຳຖ້ວມຢູ່ເມືອງສະໜາມໄຊ, ໂດຍມີຄະນະນຳຂັ້ນເມືອງ ແລະ ອຳນາດການປົກຄອງບ້ານເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ກົງໃຈ ສີດາວົງ ໄດ້ແຈ້ງຈຸດປະສົງໃນການລົງມາຄັ້ງນີ້ ແມ່ນເພື່ອໃຫ້ຄວາມຊ່ວຍເຫຼືອປະຊາຊົນຢ່າງທົ່ວເຖິງ ທີ່ໄດ້ຮັບຜົນກະທົບຈາກພື້ນທີ່ກະສິກຳ ເພື່ອວາງແຜນຟື້ນຟູຊີວິດການເປັນຢູ່ໃຫ້ກັບສູ່ສະພາບປົກກະຕິໂດຍໄວ. ພ້ອມນັ້ນ, ທ່ານ ລືໄຊ ວຽງພະຈັນ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລາຍງານສະພາບໄພພິບັດນ້ຳຖ້ວມຢູ່ເມືອງມະຫາໄຊ, ເຊິ່ງທ່ານໄດ້ກ່າວວ່າ ໃນໄລຍະວັນທີ 28 ຫາ 30 ຕຸລາ 2025 ໄດ້ເກີດມີຝົນຕົກໜັກຕິດຕໍ່ກັນຫຼາຍມື້ ເຮັດໃຫ້ນ້ຳອັ່ງຖ້ວມ, ສົ່ງຜົນກະທົບຕໍ່ຜົນຜະລິດກະສິກຳ, ໂດຍສະເພາະແມ່ນເຂົ້ານາປີຂອງພໍ່ແມ່ປະຊາຊົນກຳລັງເກັບກ່ຽວຜົນຜະລິດ, ລວມມີ 21 ບ້ານ, ທັງໝົດ 883 ຄອບຄົວ, ໃນເນື້ອທີ່ 675 ເຮັກຕາ. ໃນນັ້ນ, ລຸ່ມເຂດປຸຍ ອຸດົມສຸກ ມີ 11 ບ້ານ, ຈຳນວນຄອບຄົວທີ່ຖືກຜົນກະທົບມີ 321 ຄອບຄົວ, ເນື້ອທີ່ຖືກນ້ຳຖ້ວມ 163 ເຮັກຕາ, ເຂດເທດສະບານເມືອງມີສາມບ້ານ, ຖືກຜົນກະທົບມີ 91 ຄອບຄົວ, ເນື້ອທີ່ຖືກຖ້ວມ 53 ເຮັກຕາ, ເຂດຫາດຊາຍສູງ ສົ້ມປ່ອຍ ມີເຈັດບ້ານ, ຖືກຜົນກະທົບມີ 471 ຄອບຄົວ, ເນື້ອທີ່ຖືກຖ້ວມ 459 ເຮັກຕາ, ລວມມູນຄ່າເສຍຫາຍປະມານ 16 ຕື້ກີບ. ຈາກນັ້ນ, ທາງຄະນະນຳຂັ້ນແຂວງ ແລະ ເມືອງ ກໍໄດ້ລົງກວດກາພື້ນທີ່ຕົວຈິງ, ພົບວ່າ ຫຼັງນ້ຳຫຼຸດລົງ, ຄອບຄົວບາງສ່ວນຍັງພົບບັນຫາຄວາມເສຍຫາຍຕໍ່ບ້ານເຮືອນ, ພື້ນທີ່ກະສິກຳ, ຖະໜົນຫົນທາງພາຍໃນບ້ານຖືກນ້ຳເຊາະເຈື່ອນ. ຕໍ່ກັບບັນຫາດັ່ງກ່າວ, ທາງພາກສ່ວນທີ່ກ່ຽວຂ້ອງຍັງໄດ້ໃຫ້ຄຳແນະນຳແກ່ຊາວກະສິກອນທີ່ຖືກຜົນກະທົບ ແລະ ຈະຊ່ວຍກັນຟື້ນຟູຊີວິດການເປັນຢູ່ 2025 ນີ້. ພາຍຸໄຕ້ຝຸ່ນໄຄແມກິ ຫົວທີ 25 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ 13.2 ອົງສາເໜືອ ແລະ ເສັ້ນແວງທີ 111.5 ອົງສາຕາເວັນອອກ, ກຳລັງເຄື່ອນທີ່ໄປທາງທິດຕາເວັນຕົກດ້ວຍຄວາມໄວ 30 ກິໂລແມັດຕໍ່ຊົ່ວໂມງ. ຄວາມໄວລົມໃກ້ຈຸດສູນກາງ 195 ກິໂລແມັດຕໍ່ຊົ່ວໂມງ. ຄາດວ່າພາຍຸຫົວນີ້ຈະເຄື່ອນທີ່ຜ່ານແຂວງກວາງຫງາຍ ພາກກາງຂອງ ສສ ຫວຽດນາມ, ຈາກນັ້ນຈະອ່ອນກຳລັງລົງກາຍເປັນລົມພາຍຸດີເປຣສຊັນ, ຈະສືບຕໍ່ເຄື່ອນທີ່ຜ່ານບັນດາແຂວງພາກໃຕ້ຂອງປະເທດລາວ ເຊັ່ນ ແຂວງອັດຕະປື, ເຊກອງ ແລະ ຈຳປາສັກ ແລະ ຈະສືບຕໍ່ອ່ອນກຳລັງລົງຕື່ມອີກ ກາຍເປັນຫຍ່ອມຄວາມກົດດັນຕ່ຳຂອງອາກາດຮ້ອນ ຈະປົກຄຸມຢູ່ພາກກາງ ແລະ ພາກໃຕ້ຂອງປະເທດລາວ, ເຊິ່ງພາຍຸຫົວນີ້ຈະສົ່ງຜົນກະທົບເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປຢູ່ບັນດາແຂວງພາກກາງ ແລະ ພາກໃຕ້. ໃນຕອນຄ່ຳຂອງວັນທີ 6 ຫາ 7 ພະຈິກ 2025 ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປຢູ່ບັນດາແຂວງພາກໃຕ້ ແລະ ພາກກາງ ເຊັ່ນ ແຂວງອັດຕະປື, ເຊກອງ, ຈຳປາສັກ, ສາລະວັນ, ຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ນະຄອນຫຼວງວຽງຈັນ ແລະ ໄຊຍະບູລີ. ພ້ອມນັ້ນ, ໃນວັນທີ 8 ຫາ 9 ພະຈິກ 2025 ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຢູ່ບັນດາແຂວງພາກກາງ ແລະ ພາກເໜືອ ເຊັ່ນ ແຂວງຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ໄຊສົມບູນ, ນະຄອນຫຼວງວຽງຈັນ, ໄຊຍະບູລີ, ບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ຊຽງຂວາງ, ຜົ້ງສາລີ ແລະ ຫົວພັນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ໂດຍສະເພາະຢູ່ບັນດາແຂວງພາກກາງ ແລະ ພາກໃຕ້, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ກັບຝົນຕົກໜັກຕິດຕໍ່ກັນຫຼາຍວັນ ແລະ ລົມພັດແຮງທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຫຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ, ພ້ອມທັງໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ທ່ານ ໂພສີ ແກ້ວສີພັນດອນ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຈັນເພັງ ສາຍທຳມະວົງ ຫົວໜ້າຫ້ອງວ່າການປົກຄອງແຂວງ ພ້ອມດ້ວຍການນຳຂອງເມືອງ ແລະ ວິຊາການ ໄດ້ລົງເຄື່ອນໄຫວກວດກາໂຄງການລະບົບຈັກສູບນ້ຳສອງຕົວເມືອງຄື ເມືອງວາປີ ແລະ ເມືອງຄົງເຊໂດນ. ໃນການລົງເຄື່ອນໄຫວຕິດຕາມຄັ້ງນີ້, ທ່ານກໍໄດ້ໄປເບິ່ງໂຄງການຈັກສູບນ້ຳຢູ່ຈຸດບ້ານຜັກຄະ ແລະ ຢູ່ຈຸດບ້ານວາປີເໜືອ. ສຳລັບເມືອງຄົງເຊໂດນ ແມ່ນໂຄງການແກ້ງໂຄນ ແລະ ໂຄງການຢູ່ຈຸດບ້ານຫາດດູ່. ໃນຈຳນວນສີ່ຈຸດ ແມ່ນເປັນໂຄງການຈັກສູບນ້ຳທີ່ໃຊ້ລະບົບໄຟຟ້າ, ແຕ່ປັດຈຸບັນເປ່ເພໃຊ້ການບໍ່ໄດ້. ທ່ານ ສິນໄຊ ເພັດແພງລາສີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ໃຫ້ສຳພາດວ່າ ການເຄື່ອນໄຫວຄັ້ງນີ້ເພື່ອຕິດຕາມເບິ່ງໂຄງການຈັກສູບນ້ຳໃນແຕ່ລະຈຸດທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ບວກກັບເຄື່ອງຈັກດັ່ງກ່າວໄດ້ນຳໃຊ້ດົນນານຫຼາຍປີ, ເຮັດໃຫ້ເຄື່ອງອາໄຫຼ່ຈຳນວນໜຶ່ງເປ່ເພເສຍຫາຍ. ດັ່ງນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ປັບປຸງສ້ອມແປງຄືນໃໝ່ ເພື່ອໃຫ້ນຳໃຊ້ໄດ້ປົກກະຕິ. ປັດຈຸບັນທາງຂະແໜງຊົນລະປະທານກໍໄດ້ມີແຜນການສ້ອມແປງຢ່າງລະອຽດ ເພື່ອສະເໜີຕໍ່ຂັ້ນເທິງຄົ້ນຄວ້າພິຈາລະນາດ້ານງົບປະມານ ໃນການຈັດຊື້ອຸປະກອນມາສ້ອມແປງ. ການເຄື່ອນໄຫວລົງຕິດຕາມໃນແຕ່ລະຈຸດຂອງທ່ານຮອງປະທານປົກຄອງແຂວງ ກໍໄດ້ເນັ້ນໃຫ້ການນຳຂອງແຕ່ລະເມືອງ, ກຸ່ມການຜະລິດກໍຄືພໍ່ແມ່ປະຊາຊົນໃຫ້ສືບຕໍ່ເອົາໃຈໃສ່ຜະລິດ, ໂດຍສະເພາະແມ່ນການປູກເຂົ້າ, ປູກພືດປະເພດຕ່າງໆ, ປູກໃຫ້ຫຼາຍກາຍເປັນສິນຄ້າ, ເປັນການພັດທະນາກະສິກຳ ແລະ ສິ່ງແວດລ້ອມ, ຕິດພັນກັບການຈັດຕັ້ງປະຕິບັດແຜນດຳເນີນງານວາລະແຫ່ງຊາດ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ການຊຸກຍູ້ສົ່ງເສີມເສດຖະກິດເປັນເຈົ້າຕົນເອງ. ຖ້າຫາກມີການສ້ອມແປງສຳເລັດ, ຈະເປັນທ່າແຮງໜຶ່ງໃຫ້ພໍ່ແມ່ປະຊາຊົນໄດ້ທຳການຜະລິດໃນລະດູແລ້ງ, ຈະສາມາດຫົດເນື້ອທີ່ປະມານ 400 ກວ່າເຮັກຕາ. ສະເພາະໃນສອງຈຸດຢູ່ເມືອງວາປີ, ເມືອງຄົງເຊໂດນ, ໃນສອງຈຸດຈະສາມາດຫົດເນື້ອທີ່ປະມານ 300 ກວ່າເຮັກຕາ. ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ໄດ້ຍົກໃຫ້ເຫັນຄວາມໝາຍສຳຄັນຂອງວຽກງານກິລາຕໍ່ກັບການພັດທະນາເສດຖະກິດສັງຄົມ, ກິລາເພື່ອສຸຂະພາບ, ມິດຕະພາບ ແລະ ການພັດທະນາ, ທັງເປັນການຄັດເລືອກນັກກິລາແຕ່ລະປະເພດຂອງແຂວງໄປເປັນນັກກິລາລະດັບຊາດ. ການເຂົ້າຮ່ວມມະຫະກຳກິລາຄັ້ງນີ້ ຍັງເປັນການເຄື່ອນໄຫວເກັບກຳບົດຮຽນ, ປະສົບການ ເພື່ອກະກຽມຄວາມພ້ອມຮອບດ້ານຂອງແຂວງຈຳປາສັກ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 13. ພ້ອມນີ້, ທ່ານ ວັນໄຊ ພອງສະຫວັນ ຍັງໄດ້ເນັ້ນໜັກໃຫ້ຄະນະນຳ, ຄູຝຶກ ແລະ ນັກກິລາທຸກຄົນ ຕ້ອງເອົາໃຈໃສ່ດູແລຮັກສາສຸຂະພາບ, ຮັດແໜ້ນຄວາມສາມັກຄີພາຍໃນຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາດ້ວຍກັນ. ໄລຍະເຂົ້າຮ່ວມແຂ່ງຂັນ, ນັກກິລາທຸກສະຫະພັນຕ້ອງມີວິໄນ, ມີນ້ຳໃຈເສຍສະຫຼະ, ມີຄວາມອົດທົນ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນ, ທຸ່ມເທພະລະກຳລັງ, ເຕັກນິກສະເພາະຕົວ, ເວລາແຂ່ງຂັນກໍເຮັດໃຫ້ສຸດຄວາມສາມາດ, ຮູ້ໄດ້, ຮູ້ເສຍ, ສູ້ດ້ວຍນ້ຳໃຈນັກກິລາ. ຄູຝຶກທຸກສະຫະພັນກິລາຕ້ອງເອົາໃຈໃສ່ແນະນຳເຕັກນິກໃນການແຂ່ງຂັນ ເພື່ອຍາດໃຫ້ໄດ້ຫຼຽນຕ່າງໆ ຕາມຄາດໝາຍທີ່ວາງໄວ້. ນອກນີ້ກໍເອົາໃຈໃສ່ປະສານສົມທົບກັບເຈົ້າພາບ ເປັນຕົ້ນ ສະຖານທີ່ພັກເຊົາ, ຕາຕະລາງການແຂ່ງຂັນ, ສະຖານທີ່ແຂ່ງຂັນກິລາແຕ່ລະປະເພດ ເພື່ອເຮັດໃຫ້ການເຄື່ອນໄຫວມີຄວາມສະດວກວ່ອງໄວ. ການແຂ່ງຂັນທຸກປະເພດຕ້ອງມີການໂຄສະນາເຜີຍແຜ່ໃຫ້ກວ້າງຂວາງ ແລະ ເຊີນຊວນຊາວຄຳມ່ວນທີ່ອາໄສຢູ່ນະຄອນຫຼວງວຽງຈັນ ໃຫ້ເຂົ້າຮ່ວມຊົມຮ່ວມເຊຍ ເປັນກຳລັງໃຈໃຫ້ນັກກິລາ ເພື່ອຍາດໃຫ້ໄດ້ໄຊຊະນະ ຊະນະເລີດ ມາໃຫ້ພໍ່ແມ່ພີ່ນ້ອງຊາວແຂວງຄຳມ່ວນ. ພິທີຈັດຂຶ້ນໃນວັນທີ 7 ພະຈິກ 2025 ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການເປັນປະທານຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມໂດຍທ່ານນາງ ຄະຍອງ ມີຄິມ ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດປະຈຳລາວ, ມີບັນດາທ່ານຜູ້ຕາງໜ້າຈາກພາກລັດ, ເອກະຊົນ, ຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ ຈາກຂະແໜງການກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ, ບັນດາຫົວໜ່ວຍທຸລະກິດ, ແຂກທີ່ຖືກເຊີນເຂົ້າຮ່ວມ. ປະລິນຍາເອກ ນາງ ຈັນທະຄອນ ບົວລະພັນ ໄດ້ກ່າວໃຫ້ຮູ້ວ່າ ງານເວທີສົນທະນາຫົວຂໍ້ ການພັດທະນາກະສິກຳ ແລະ ຊົນນະບົດຢ່າງຍືນຍົງ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນອາຫານໂລກ, ວັນສາກົນ ແລະ ສັບປະດາແຫ່ງຊາດ ເພື່ອລຶບລ້າງຄວາມທຸກຍາກປະຈຳປີ 2025 ແລະ ເປັນການແລກປ່ຽນຄວາມຮູ້, ການສ້າງແຮງບັນດານໃຈໃນການຮ່ວມມືກັນພັດທະນາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນເຂດຊົນນະບົດຫ່າງໄກສອກຫຼີກໃຫ້ນັບມື້ນັບດີຂຶ້ນເປັນກ້າວໆ, ໂດຍສະເພາະການພັດທະນາຂະແໜງກະສິກຳທີ່ຕິດພັນກັບການຮັບປະກັນສະບຽງອາຫານ ແລະ ລຶບລ້າງຄວາມທຸກຍາກໃນ ສປປ ລາວ. ພວກເຮົາໄດ້ມີການແລກປ່ຽນບົດຮຽນ ແລະ ຄວາມຮູ້ຫຼາຍໆດ້ານ ເຊັ່ນ ການຮັບປະກັນຄວາມສະເໝີພາບຂອງຊຸມຊົນໃນການເຂົ້າເຖິງ ແລະ ຮັບການບໍລິການ, ການພັດທະນາກະສິກຳ ແລະ ຊົນນະບົດ, ເຊິ່ງເປັນໜຶ່ງໃນເປົ້າໝາຍສຳຄັນຂອງພວກເຮົາ, ໂດຍສະເພາະການຮັບປະກັນຄວາມສະເໝີພາບໃນການເຂົ້າເຖິງການບໍລິການດ້ານກະສິກຳ ແລະ ຊົນນະບົດຂອງທຸກຄົນ, ບໍ່ວ່າຈະເປັນຊົນເຜົ່າ ຫຼື ກຸ່ມຄົນທີ່ຢູ່ຫ່າງໄກສອກຫຼີກ. ທຸກຄົນຕ້ອງມີໂອກາດດ້ານການເຂົ້າເຖິງຊັບພະຍາກອນ, ເຕັກໂນໂລຊີ, ການສຶກສາອັນຈຳເປັນ, ຈະຮ່ວມກັນສ້າງລະບົບທີ່ເປີດກວ້າງ ແລະ ຍຸຕິທຳ ເພື່ອທຸກຄົນຈະໄດ້ຮັບການພັດທະນາທີ່ທຽບເທົ່າກັນ, ການຜະລິດທີ່ດີກວ່າ ແລະ ສິ່ງແວດລ້ອມທີ່ດີກວ່າ. ໂດຍພວກເຮົາຕ້ອງການການຜະລິດທີ່ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການຈັດການສິນຄ້າເກັບຮັກສາ ແລະ ການຕະຫຼາດທີ່ມີປະສິດທິພາບ. ນອກນີ້ຍັງຈະສຸມໃສ່ສິ່ງແວດລ້ອມ ໂດຍສົ່ງເສີມການຜະລິດແບບຍືນຍົງ, ຫຼຸດຜ່ອນການນຳໃຊ້ສານເຄມີ ແລະ ປົກປັກຮັກສາຊັບພະຍາກອນທຳມະຊາດເພື່ອຄົນຮຸ່ນຫຼັງ. ໂພຊະນາການ, ການພັດທະນາກະສິກຳ ແລະ ຊົນນະບົດ ຕ້ອງມີຄວາມສະເໝີພາບກັນ, ໂດຍຈະສົ່ງເສີມການຜະລິດອາຫານທີ່ມີໂພຊະນາການປອດໄພ ແລະ ການຈັດການສະບຽງອາຫານທີ່ມີປະສິດທິພາບ. ໂພຊະນາການທີ່ດີຈະຊ່ວຍສ້າງສຸຂະພາບແຂງແຮງ ແລະ ຊຸມຊົນມີຄວາມສົມດຸນ ແລະ ກິດຈະການຫຼັກເພື່ອຊີວິດທີ່ດີ, ເຊິ່ງຈະລວມເຖິງການສ້າງແຫຼ່ງລາຍຮັບເພີ່ມ, ການພັດທະນາທັກສະຊີວິດ, ການສ້າງເງື່ອນໄຂໃຫ້ຊາວກະສິກອນ ແລະ ຊຸມຊົນສາມາດພັດທະນາຕົວເອງໄດ້ຢ່າງເຂັ້ມແຂງ. ງານເວທີສຳມະນາຄັ້ງນີ້ຈະເປັນເວທີໃຫ້ພວກເຮົາໄດ້ຮຽນຮູ້, ແບ່ງປັນ ແລະ ສ້າງແຮງບັນດານໃຈໃຫ້ເຊິ່ງກັນແລະກັນ. ເຊື່ອໝັ້ນວ່າດ້ວຍຄວາມຮ່ວມມື ແລະ ຄວາມຕັ້ງໃຈອັນແໜ້ນແຟ້ນຂອງພວກເຮົາທຸກຄົນ ຈະສາມາດບັນລຸເປົ້າໝາຍທີ່ວາງໄວ້ ແລະ ສ້າງການປ່ຽນແປງທີ່ຍືນຍົງໃຫ້ແກ່ຊຸມຊົນຊົນນະບົດຫ່າງໄກສອກຫຼີກ.